ພີ່ນ້ອງ ມາເບິ່ງເສັ້ນທາງເບຕົງພາຍໃນບ້ານເຫຼົ້າ ທີ່ປະຊາຊົນພ້ອມໃຈກັນສ້າງເນາະ. ນີ້ກໍແມ່ນຄອງເມືອງພຸ້ນແຫຼະ ມາແຕ່ບ້ານດົງມອນພຸ້ນແຫຼະ ທີ່ລັດຖະບານສ້າງໃຫ້ເນາະ ປະຊາຊົນໄດ້ຊົມໃຊ້ທຳການຜະລິດ ນ້ຳໄຫຼຖາດໆເນາະ. ອັນນີ້ຈະໃຫ້ເບິ່ງເຂດບ້ານເຫຼົ້າເນາະ ປະຊາຊົນເຮົາໄດ້ພ້ອມໃຈກັນສ້າງທາງເບຕົງເນາະ. ໄປເບິ່ງ ກ່ອນ 20 ປີຄືນຫຼັງນີ້ ເຂດນີ້ບໍ່ມີເຮືອນມີຊານເລີຍ ເຮືອນຢູ່ຕົກຂອບແຄບໆ. ດຽວນີ້ຖືວ່າໄດ້ຮັບການພັດທະນາຫຼາຍ. ນີ້ບັນຍາກາດ ອັນນີ້ໃນບ້ານ ຖ້າວ່າປູເສັ້ນທາງເບຕົງຕົວນັ້ນແຫຼະ ແລ້ວບ້ານເມືອງກໍຊິພ້ອມໃຈກັນເຮັດອີກ ເສັ້ນທາງໃນບ້ານ. ນີ້ທາງເຮົາຖົມແລ້ວເບິດແລ້ວ. 20 ປີຄືນຫຼັງນີ້ ເຂດບ້ານເຫຼົ້ານີ້ອຶດເຂົ້າຫຼາຍ ຕອນບໍ່ທັນມີນ້ຳຊົນລະປະທານມາ. ບາງຄົນກໍຂ້າເຂົ້າບໍ່ກຸ້ມກິນຮອດ 6 ເດືອນກໍມີເນາະ. ພາຍຫຼັງມີຊົນລະປະທານແລ້ວກໍຕີຖອຍລົງມາເນາະ. ເຂດນີ້ກໍໄດ້ມີເຮືອນ ແຕ່ກີ້ ໂອ້ຍ ເຮືອນແອ້ມຝາ. ຝາໄວ້ລານ ນີ້ກໍເຮືອນຫຼັງ ພໍໄດ້ຢູ່ໄດ້ເຊົາ ແໜ້ນໜາຖາວອນນະເນາະ. ອາດຈະໄປເບິ່ງເຂດບ້ານເຫຼົ້າ. ເພິ່ນສະໜຸກສຸກອາດແລ້ວເຂົ້າແລ້ວນ້ຳ. ໂອ້ ນີ້ ເຂດນີ້ແຕ່ກີ້ເຮືອນຕະຂອບຕະແຄບໄດ໋ ທີນີ້ນີ້ໄດ້ຮັບການພັດທະນາ ເຮືອນຫຼັງໃຫຍ່ຫຼັງງາມເນາະ. ແຕ່ 20 ປີຄືນຫຼັງນີ້ເຮືອນມຸງຫຍ້າແອ້ມຝາກະຕີ. ທີນີ້ໄດ້ຮັບການພັດທະນາແລ້ວ ບ້ານເຫຼົ້າຮອດນີ້ກໍມີ 100 ປາຍຫຼັງຄາເຮືອນເນາະ. ຊິເຫັນວ່າເຂດບ້ານເຫຼົ້າເຮົາໄດ້ຮັບການພັດທະນາຫຼາຍເຕີບເນາະ. ນັບແຕ່ປີ 2000 ນີ້ແຫຼະ ໄດ້ຮັບ ບ້ານເຮົາມີລະບົບຊົນລະປະທານແໜ້ນໜາ ແລ້ວກໍປູກເຂົ້າຂາຍເນາະ. ແຕ່ລະຄົນກໍຊິມີເຮືອນແໜ້ນໜາຖາວອນເປັນຂອງຕົວເອງເນາະ. ຊິປະມານນີ້ແຫຼະພີ່ນ້ອງ ເຂດບ້ານເຫຼົ້າ ຊຸມຊົນບ້ານເຫຼົ້າເຮົາ. ໃຜບໍ່ທັນເຄີຍເຫັນກໍຊິໃຫ້ເບິ່ງບັນຍາກາດເນາະ.